ບ່ອນຄົນເກີດນະ ມັນມີຢູ່ສອງບ່ອນ ພຸດທະເຈົ້າເພິ່ນວ່າ ໜຶ່ງ ສຸຄະຕິພົບ ສອງ ທຸກຄະຕິພົບ. ສຸຄະຕິພົບຄືພົບບ່ອນມີຄວາມສຸກ ມີຄວາມສະບາຍ. ໃຜຜູ້ຢູ່ໃນສຸຄະຕິພົບ? ມະນຸດຄົນເຮົານີ້ຜູ້ໜຶ່ງລະ ສອງມາເທບພະບຸດເທບພະດາ ແນ່ ເຮົາໄດ້ເປັນຄົນໄດ້ ກໍຄົນບຸນຊັ້ນຕົວະ ໃຜຊິວ່າຄົນບາບ. ສ່ວນວ່າຄວາມຮັ່ງຄວາມມີ ຄວາມທຸກຄວາມຍາກ ອາຫານການກິນ ຂອງໃຊ້ໄມ້ສອຍນັ້ນ ມັນກະຂຶ້ນຢູ່ກັບບຸນຄືກັນນັ້ນແຫຼະ ບຸນເຈົ້າໜ້ອຍ ບຸນເຈົ້າບໍ່ຫຼາຍ. ບຸນບໍ່ຫຼາຍ ເຂົາເຈົ້າກໍບໍ່ໄດ້ຫຼາຍຄືໝູ່ ເຂົາຜູ້ບຸນຫຼາຍ ເຂົາກໍໄດ້ຫຼາຍກວ່າໝູ່. ເລີຍຖາມໄປຖາມໄປ ໝູ່ເຈົ້າວ່າໝູ່ເຈົ້າບໍ່ມີບຸນເດີ ຍາທ່ານຊິຖາມເບິ່ງກ່ອນເດີ ຕົວວ່າ ຍາທ່ານບອກແລ້ວວ່າ ບຸນຄືອັນເຕັມໄປດ້ວຍຂອງດີ ບຸນຄືອັນເຕັມໄປດ້ວຍຄວາມດີ. ໃຫ້ໝູ່ເຈົ້າມີຂອງດີຢູ່ໃນເຮືອນທຸກຄົນໄດ້ຫັ້ນເດ້ ເດີ ມີຂອງດີຄູ່ຄົນ. ນາມີບໍ່ແມ່ອອກ? ມີ ມີບໍ່ແມ່ອອກ? ຊຸມນີ້ກໍໄດ້ ມີບໍ່ນາ? ຄວາຍເດ້ມີບໍ່? ງົວເດ້ມີບໍ່? ຮະ? ລົດໄຖເດ້ມີບໍ່? ຮະ? ເຂົ້າເດ້ມີບໍ່? ມີ ເຂົ້າກໍມີ ນາກໍມີ ເຮືອນເດ້ມີບໍ່? ມີ. ກົກໝາກພ້າວເດ້ມີບໍ່? ກົກໝາກຂາມເດ້ມີບໍ່? ກົກໝາກມ່ວງເດ້ມີບໍ່? ສວນກ້ວຍເດ້ມີບໍ່? ນັ້ນແລ້ວບຸນລະຫັ້ນ ຈະວ່າບໍ່ມີບຸນບໍ່? ຜົວເດ້ມີບໍ່? ຜົວກໍມີ ເມຍກໍມີ. ຮະ? ຜົວກໍມີ ເມຍກໍມີ. ໂອ້ຍ ຄັນເວົ້າໄປເວົ້າມາແລ້ວ ຂ້ອຍສູ້ໝູ່ເຈົ້າບໍ່ໄດ້ແລ້ວ ບຸນນີ້ເດີ. ພໍ່ອອກແມ່ອອກບຸນຫຼາຍກວ່າຍາທ່ານຊ້ຳເດີຫັ້ນເດີ. ຍາທ່ານນາກໍບໍ່ມີ ຄວາຍກໍບໍ່ມີ ງົວກໍບໍ່ມີ ເຮືອນກໍບໍ່ມີ ມີແຕ່ກຸຕິ. ເມຍກໍບໍ່ມີ ລູກກໍບໍ່ມີ. ສະແດງວ່າສູ້ແມ່ອອກບໍ່ໄດ້ ບຸນເນຍ ບຸນຍາທ່ານເນຍ ບຸນຍາທ່ານນີ້ສູ້ແມ່ອອກບໍ່ໄດ້. ອັນນັ້ນບຸນພາຍນອກ ເຂົາເອີ້ນວ່າຊັບພາຍນອກ. ຊັບພາຍນອກກໍເປັນບຸນເດ້ ເພາະວ່າມັນອຳນວຍໃຫ້ເຮົາເກີດຄວາມສຸກຄວາມສະບາຍ. ອັນໃດເປັນປັດໄຈເຮັດໃຫ້ເຮົາມີຄວາມສະດວກຄວາມສະບາຍ ອັນນັ້ນມັນກໍເຮັດໃຫ້ເຮົາມີຄວາມສຸກ. ສະນັ້ນນັກປາດອາຈານເພິ່ນຈຶ່ງແປໄວ້ໃນຄຳພີດີກາວ່າ ບຸນເປັນສື່ຂອງຄວາມສຸກ. ບຸນເປັນສື່ຂອງຄວາມສຸກ ເພາະມັນຊິເປັນສື່ຂອງຄວາມສຸກນັ້ນ ໝາຍຄວາມວ່າມັນມີອັນດີ. ຄັນຜູ້ໃດມີອັນດີແລ້ວ ຜູ້ນັ້ນກໍໄດ້ຄວາມສຸກ. ເຫັນບໍ່? ເຮົາຍ້ອງສ່ອງຜູ້ເພິ່ນດີດ້ວຍເງິນ ດີດ້ວຍຄຳ ດີດ້ວຍເຂົ້າ ດີດ້ວຍຂອງ ກໍວ່າ ໂອ້ຍ ອອນຊອນເພິ່ນ ຈະແມ່ນບຸນເພິ່ນຫຼາຍ ບຸນເພິ່ນແຮງນະ.